ວັນທີ 7 ທັນວາ 2025 ຢູ່ທີ່ສະໂມສອນກອງບັນຊາການທະຫານແຂວງຫົວພັນ ໄດ້ມີກອງປະຊຸມຮັບຟັງລາຍງານຄວາມພ້ອມການຈັດຕັ້ງກອງປະຊຸມໜ່ວຍງານຜູ້ຊ່ຽວຊານ ດ້ານການເກັບກູ້ລະເບີດເພື່ອມະນຸດສະທຳ ໃນຂອບຂອງກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ ໂດຍການເປັນປະທານຮ່ວມຂອງສະຫາຍພັນເອກ ເຟືອງໄຊ ມີລະກົງ ຮອງຫົວໜ້າກົມພົວພັນຕ່າງປະເທດ ກະຊວງປ້ອງກັນປະເທດ ແລະ ສະຫາຍພົນຈັດຕະວາ ເນກ ວິຄະຈັນ ຫົວໜ້າການເມືອງກອງບັນຊາການທະຫານແຂວງ, ຕາງໜ້າການນຳແຂວງຫົວພັນ, ມີບັນດາອະນຸກຳມະການຮັບປະກັນວຽກງານດ້ານຕ່າງໆ ຈາກກະຊວງປ້ອງກັນປະເທດ ແລະ ແຂວງຫົວພັນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານການກະກຽມວຽກງານດ້ານຕ່າງໆ ທີ່ບັນດາອະນຸກຳມະການໄດ້ຈັດຕັ້ງປະຕິບັດຜ່ານມາ, ພ້ອມທັງປຶກສາຫາລືແລກປ່ຽນຄຳຄິດຄຳເຫັນກົງໄປກົງມາຂອງບັນດາອະນຸກຳມະການຮັບຜິດຊອບ. ສຳລັບວຽກງານທີ່ໄດ້ກະກຽມມີຫຼາຍດ້ານໄດ້ເຮັດສຳເລັດ ເປັນຕົ້ນແມ່ນ ດ້ານແຜນການວຽກງານເຊັ່ນ ວຽກງານປ້ອງກັນ, ສະຖານທີ່ຈັດກອງປະຊຸມ, ວຽກງານໂຄສະນາສື່ມວນຊົນ, ວຽກງານພິທີການ, ວຽກງານສື່ສານ, ປະດັບປະດາສະຖານທີ່ ແລະ ວຽກງານຮັບປະກັນອື່ນໆ ເພື່ອເຮັດໃຫ້ກອງປະຊຸມທີ່ຈະຈັດຂຶ້ນທີ່ແຂວງຫົວພັນ ໃນລະຫວ່າງວັນທີ 10 ຫາ 11 ທັນວາ 2025 ນີ້ ປະສົບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ໂອກາດນີ້ ຄະນະປະທານກອງປະຊຸມໄດ້ເຫັນດີເປັນເອກະພາບ ແລະ ໄດ້ເນັ້ນໃຫ້ທຸກພາກສ່ວນທີ່ກ່ຽວຂ້ອງເພີ່ມຄວາມເອົາໃຈໃສ່, ຍົກສູງຄວາມຮັບຜິດຊອບ ແລະ ເຮັດວຽກດ້ວຍຄວາມລະອຽດຖີ່ຖ້ວນ ເພື່ອໃຫ້ວຽກງານສຳເລັດຕາມຮັບປະກັນໃຫ້ກອງປະຊຸມດັ່ງກ່າວໄດ້ຈັດຂຶ້ນທັນຕາມກຳນົດເວລາທີ່ວາງໄວ້, ເຮັດໃຫ້ບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືກອງທັບປະຊາຊົນລາວ ສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ.